ບໍ່ໄດ້ເຮັດສອງມື້ເນາະ ມັນເປັນຫຍັງລະບັດນີ້ພີ່ນ້ອງເອີຍ? ອີຫຍັງກໍເບິດນະກໍ? ປູນ ປູນບໍ່? ໂດຍ ປູນເບິດພີ່ນ້ອງເອີຍເນາະ. ປູນຍັງເຫຼືອສອບດຽວ ຍັງເຫຼືອສອບດຽວກໍເລີຍບໍ່ໄດ້ເຮັດເລີຍເນາະ. ໂດຍ ປູນເບິດຕິ. ຊາຍເຮົາເດ້ຊະ ມັນຊິພໍບໍ່? ກະວ່າຊິພໍຢູ່ບໍ່ນີ້? ຈັກຝາ ຍັງຈັກຫ້ອງ? ຍັງປະມານສີ່ຝາ. ຍັງສີ່ຝາບໍ່? ໂດຍ ອັນນີ້ບໍ່? ແມ່ນ. ທາງໜ້າເລີ່ມເບິ່ງຢູ່ນີ້ ໃຊ່ແລ້ວບໍ່? ຍັງບໍ່? ທາງໜ້າກໍຍັງ. ຍັງບໍ່? ໜຶ່ງ ສອງ ສາມ ສີ່ ແມ່ນຫ້າບໍ່? ເອົາສີ່ເນາະ. ບໍ່ ວ່າມັນຊິຢູ່ໃນປະມານຈັກກະສອບປູນເຮົາ? ປູນໜ້າຊິປະມານແປດ. ແປດບໍ່? ໂດຍ. ຫຼືວ່າເອົາ 10 ໄປໂລດບໍ່? 10 ເລີຍ ເພື່ອກໍ່ຄັນໄດນຳ. ເພື່ອກໍ່ບັນໄດເນາະ. ໂດຍ. ກະວ່າ 10 ພຸ້ນແຫຼະພີ່ນ້ອງເອີຍເນາະ. ອັນນີ້ເດ້ ເນາະ ມາເບິ່ງໂຊນນີ້ເດີພີ່ນ້ອງເດີ ກໍຈະເປັນໃນນີ້ແຫຼະ. ໂອ້ ນີ້ເດ້ ນີ້ເດ້ ເກືອບເນາະ. ໂດຍ. ເກືອບສຳເລັດ. ລົມຝົນຕົກເດີ ພໍ່ແມ່ພີ່ນ້ອງ FC ມື້ນີ້ວັນນີ້ວ່າຊິບໍ່ໄດ້ມາຫາທາງນ້ອງໆເພິ່ນແລ້ວໃດເນາະ. ພຸ້ນ ເປັນຊ່າງແລ້ວທາງນັ້ນເນາະ. ຈັກຊິເປັນເຮັດອີ່ຫຍັງກໍຍັງບໍ່ຈັກ. ດຽວຊິເຂົ້າໄປຫານ້ອງເພິ່ນກ່ອນ ວ່າຊິບໍ່ໄດ້ມາຫາເດ້ພີ່ນ້ອງເອີຍ. ມື້ນີ້ກໍໄດ້ ຝົນຄືວ່າຝົນແທ້ຝົນວ່າເນາະ. ຕົກຄືມັນຊິບໍ່ເບິດຈັກເທື່ອນີ້ພີ່ນ້ອງເອີຍເນາະ. ເອົາ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ FC ທຸກໆທ່ານເນາະ. ພົບພໍ້ກັບບ່າວຈິດຄືເກົ່າອີກເຊັ່ນເຄີຍເຊັ່ນເດີມເດີພີ່ນ້ອງເດີເນາະ. ເບິ່ງ ມາມື້ນີ້ວັນນີ້ກະຄືງຽບຄືເຫງົາແທ້ອັນນີ້ເນາະ ທາງຊ່າງເຮົາ. ພຸ້ນ ທາງນ້ອງເອີຍ ງຽບແທ້ມື້ນີ້ເນາະ. ເອົາ ສະບາຍດີ ສະບາຍດີ ສະບາຍດີ. ເຮັດຫຍັງນະ? ເອົາປ້າຍລົງມາ ເອົາຂອບປ້າຍມັນຫັກແລ້ວ. ຂອບປ້າຍຫັກ. ໂດຍ. ແລ້ວສະຫວັນຍິງບໍ່? ສະຫວັນຍິງບໍ່? ໂດຍ. ຂອບໂຕເຮົາໃສ່ຕົວນັ້ນເດ້. ໂອ້ ໃນນີ້ບໍ່ຂອບປ້າຍລົດ? ຂອບ ເຮົາຫາຊື້ໃສ່ບໍ່ນີ້? ແມ່ນ ຊື້ມາໃສ່ເອງ. ໃສ່ເອງມັນຫັກ ດຽວກໍເອົາອອກ. ໂອ້ ເນາະ ພີ່ນ້ອງເອີຍ ຄັກຢູ່ເດ້ ແບບນີ້ກໍໄດ້. ໃສ່ຂອບບໍ່ໃຫ້ມັນຂົດ. ລົດໃຜກໍຕົວນີ້? ລົດນ້ອງເອງ. ຢາງຊອດ. ຢາງຊອດແລ້ວຕິ? ໂດຍ. ໂອ້ຍ ລົດ ຢາງມັນຊອດເນາະ. ໂດຍ. ໂອເຄ ໂອເຄ ພີ່ນ້ອງເອີຍເນາະ. ເຮີ້ຍ ມື້ນີ້ງຽບເຫງົາແທ້ ໄປຫາກັນອຶ້ງເບິດແລ້ວບໍ່? ຕຽມພ້ອມ ນອນເຢັນໆເນາະ ແມ່ນບໍ່? ໂດຍ. ຫຼືວ່າກຽມເຄື່ອງກຽມຂອງໄປຫາກັນອຶ້ງແລ້ວຊັ້ນດອກ. ບໍ່ໄດ້ໄປແລ້ວ. ເດີ ອຶບ ເດີ ໃສ່ນ້ອງພອຍເດ້. ຢູ່ໃນຢູ່. ບໍ່ ເພິ່ນເຈັບຫົວ. ເຈັບຫົວ. ໂດຍ. ເອົາແລ້ວເນາະ ຈັ່ງວ່າແທ້ ເຈັບຫົວຕົວຮ້ອນ ເປັນໄຂ້ເປັນໜາວເນາະ. ໂດຍ. ລະມັດລະວັງເດ້ນ້ອງເອີຍ ເບິ່ງແຍງສຸຂະພາບຕົວເອງເດ້ເນາະ. ໃຊ້ທາງຊ່າງແກ້ວເດ້. ເຈົ້າພໍ່ຈັກໄປໃສ ຂີ່ລົດເຂົ້າໃນບ້ານ. ຂີ່ລົດເຂົ້າໃນບ້ານບໍ່? ໂດຍ. ນ້ອງເດ້ ນ້ອງຊະລາ? ນອນຢູ່ໃນກັບນ້ອງຈອຍ. ເພິ່ນນະ ດຽວຊິໂທຫາເພິ່ນເນາະ. ດຽວໃຫ້ເພິ່ນຄລິບຕໍ່ໄປກ່ອນເນາະ. ໄປ ເຮົາໄປເບິ່ງເຮືອນເຮົາເນາະ. ໂດຍ. ໄປເບິ່ງເຮືອນເບິ່ງຊານກ່ອນພີ່ນ້ອງເອີຍ. ເພິ່ນບໍ່ຮູ້ດອກວ່າບ່າວຈິດມານີ້ເນາະ. ໂດຍ. ເພາະວ່າບໍ່ໄດ້ບອກນ້ອງເພິ່ນໄວ້ພີ່ນ້ອງເອີຍ. ມື້ວານນີ້ກໍໂທຖາມໄຖ່ກັນຢູ່ ກໍໄດ້ວ່າມາຫານ້ອງເພິ່ນກ່ອນ. ບໍ່ໄດ້ເຮັດຈັກມື້ເດ້ນ້ອງ? ສອງມື້. ສອງມື້. ໂດຍ. ບໍ່ໄດ້ເຮັດສອງມື້ເນາະ ມັນເປັນຫຍັງລະບັດນີ້ພີ່ນ້ອງເອີຍ? ອີຫຍັງກໍເບິດນະກໍ? ປູນ. ປູນບໍ່? ໂດຍ. ປູນເບິດພີ່ນ້ອງເອີຍເນາະ. ປູນຍັງເຫຼືອສອບດຽວ. ຍັງເຫຼືອສອບດຽວກໍເລີຍບໍ່ໄດ້ເຮັດເລີຍເນາະ. ໂດຍ. ປູນເບິດຕິ. ຊາຍເຮົາເດ້ຊະ? ມັນຊິພໍບໍ່? ກະວ່າຊິພໍຢູ່ບໍ່ນີ້? ໜ້າກະຊິພໍຢູ່ຊາຍ. ຍັງກອງໜ້ອຍໜຶ່ງເດີພີ່ນ້ອງເດີເນາະ. ໂດຍ. ຍັງກອງໜ້ອຍໜຶ່ງ. ເອົ້າ ປະຕູບໍ່ນະ? ໂດຍ. ເຮີ້ຍ ບໍ່ພໍປາກດອກພີ່ນ້ອງເອີຍເນາະ. ດຽວຊິໃຫ້ນ້ອງຊາຍຫຼ້າເພິ່ນອັນນັ້ນ. ທາງໃນເຮົາສຳເລັດແລ້ວເນາະ. ໂດຍ. ສຳເລັດເບິດແລ້ວທາງໃນເດີພີ່ນ້ອງ. ພາຍນອກ. ເບິ່ງດູ ທາງໃນເຮົານີ້ສຳເລັດເບິດແລ້ວໄດ໋ພີ່ນ້ອງເອີຍ. ໂອ້ຍ ສວຍງາມ ສວຍງາມ. ບໍ່ໄດ້ເຮັດສອງມື້ແລ້ວເພິ່ນວ່າໄດ໋. ໂລ່ງໂຈ້ງເນາະ ຄັກປານຫຍັງ. ຂ້າງນີ້ເຮົາເດ້ ມາເບິ່ງຂ້າງນີ້ເຮົາເນາະ. ໂອເຄລະພີ່ນ້ອງເອີຍ ສ່ຳນີ້ກໍໄດ້ເນາະນ້ອງ. ໂດຍ. ງາມແລ້ວໄດ໋. ໄປ ໂຊນໃດທີ່ວ່າຍັງບໍ່ທັນແລ້ວ ຍັງຈັກຝາ ຍັງຈັກຫ້ອງ? ຍັງປະມານສີ່ຝາ. ຍັງສີ່ຝາບໍ່? ໂດຍ. ອັນນີ້ບໍ່? ແມ່ນ. ທາງໜ້າເລີ່ມເບິ່ງຢູ່ນີ້ ໃຊ່ແລ້ວບໍ່? ຍັງບໍ່? ທາງໜ້າກັນຍັງ. ຍັງບໍ່? ໜຶ່ງ ສອງ ສາມ ສີ່ ແມ່ນຫ້າບໍ່? ເອົາ ສີ່ເນາະ. ໜຶ່ງ ສອງ ສາມເນາະ ນີ້ເນາະ. ໂອ້ ຫ້ອງນີ້ມັນຍັງສີ່ເນາະ. ໂດຍ. ໂອ້ ຍັງສີ່ ຄືຈະເປັນໂຕນີ້ເດີພີ່ນ້ອງເດີ ໂຕນີ້ ໂຕນີ້ເນາະ. ໂດຍ. ໄປເບິ່ງທາງໜ້າໄປ ສີ່ຝາຕິ. ກະເບິ່ງບໍ່ວ່າມັນຊິຢູ່ໃນປະມານຈັກກະສອບປູນເຮົາ? ປູນໜ້າຊິປະມານແປດ. ແປດບໍ່? ໂດຍ. ຫຼືວ່າເອົາ 10 ໄປໂລດບໍ່? 10 ເລີຍ ເພື່ອກໍ່ບັນໄດນຳ. ເພື່ອກໍ່ບັນໄດເນາະ. ໂດຍ. ກະວ່າ 10 ພຸ້ນແຫຼະພີ່ນ້ອງເອີຍເນາະ. ອັນນີ້ເດ້. ໂດຍ. ອັນນີ້ກໍຈະເປັນໂຊນທີ່ວ່າຍັງບໍ່ທັນໄດ້ແລ້ວເນາະ. ໂດຍ. ຍັງບໍ່ທັນແລ້ວເທື່ອພີ່ນ້ອງເອີຍເນາະ. ເດີ ໄປ ໄປພຸ້ນ ໂຄ້ງໆໄປທາງຫຼັງເລີຍບັດນີ້ກໍໄດ້. ໂດຍ. ໂອ້ຍ ມາກິນປາໄດ້ມື້ນີ້ໄດ້ ມາກິນປາມື້ນີ້. ມີຊ່ຳປາກັນ ເນາະ ສະເພາະຈັ່ງວ່າມຸດນ້ຳຕາປູຕາເປົາໃຫ້ມັນເຫັນປາເນາະ. ໂດຍ. ມັນຊິມີບໍ່ລະເນາະ. ມາເບິ່ງໂຊນນີ້ເດີພີ່ນ້ອງເດີ ກໍຈະເປັນໃນນີ້ແຫຼະ. ໂອ້ ນີ້ເດ້ ນີ້ເດ້ ເກືອບເນາະ. ໂດຍ. ເກືອບສຳເລັດ ບ້ານນ້ອງເສືອທອງ ຖືວ່າຍັງແຕ່ສີ່ຝາເທົ່ານັ້ນ. ໂດຍ. ສີ່ຝາ ປູນປະມານ 10 ສອບ ປູນປະມານ 10 ສອບ. ຊາຍເຮົານີ້ກະວ່າ ພໍຢູ່ ກະວ່າພໍເນາະ. ໂດຍ. ກະວ່າພໍຢູ່ໄດ໋ ເພິ່ນວ່າ ບໍ່ສົ່ງກະບໍ່ໄດ້ຢູ່. ຢູ່ ແຕ່ເພິ່ນບໍ່ສຳບາຍ. ໂອ້ ສະມາຊິກໃໝ່ບໍ່ນີ້? ໝູ່ຄູ່ບໍ່? ໂອ້ ໂດຍ ໂດຍ ພີ່ນ້ອງເອີຍເນາະ. ກະຍັງຢູ່ໃນອັນນັ້ນເດີພີ່ນ້ອງເດີເນາະ ຍັງຢູ່ໃນຂັ້ນຕອນຂອງການໂຈະຢູ່ ເນື່ອງຈາກວ່າປູນບໍ່ພຽງພໍເນາະ. ປູນຢູ່ໃນປະມານ 10 ສອບ ແລ້ວກະຂັ້ນຕອນຕໍ່ໄປກໍ ໂອ້ ຍັງຫຼາຍຢ່າງພີ່ນ້ອງເອີຍ ຈະເປັນໃນເລື່ອງບານປະຕູເນາະ ບານປະຕູນຳແດ່. ຍັງຫຼາຍຢ່າງຫຼາຍແນວຢູ່ພີ່ນ້ອງເອີຍເນາະ ຍັງບໍ່ທັນໄດ້ແລ້ວເທື່ອ. ບຸກມາອວຍໜ້າມາທາງນີ້ກໍຍັງອັນນີ້ຢູ່ ກໍເລີຍວ່າໂຈະໄປກ່ອນເນາະ. ໂດຍ. ບໍ່ຈິດເອງກໍເລີຍວ່າ ເອົາ ພີ່ນ້ອງເອີຍ ມື້ນີ້ກໍຊິມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ. ເພາະວ່າຕອນນີ້ ໂອ້ຍ ວ່າຊັ້ນ ຢຸດການຢຸດງານແລ້ວພີ່ນ້ອງເອີຍເນາະ. ໂດຍ. ຢຸດງານກໍວ່າມື້ອື່ນວ່າຊິລົງໄປໄຖນາຢູ່ນາແມ່ເຖົ້າເລີຍ. ບໍ່? ໂດຍ. ພຸ້ນບໍ່? ບ້ານພຸ້ນບໍ່? ແມ່ນ. ອໍ ໄຖນາໄຖຮຸດນີ້ບໍ່? ໄຖພຸ້ນແມ່ນ. ເພິ່ນຊິຫວ່ານບໍ່ ຫຼືວ່າຈັ່ງໃດປີນີ້? ຍັງບໍ່ຮູ້. ອໍ ເພາະວ່າເພິ່ນໂທມາຫານ້ອງພອຍເດ້. ໂອ້ ເອົາໆ ຊັ້ນເນາະ. ມື້ອື່ນເຊົ້າຊິລົງພຸ້ນແຫຼະ. ມື້ອື່ນເຊົ້າບໍ່? ໂດຍ. ໃສ່ໜອງ ອັນນີ້ບໍ່ ນ້ຳໜອງນະ? ໂດຍ. ພີ້ນະ ມາເບິ່ງດູຫາ ດູດນ້ຳມື້ວານນີ້. ໂດຍ. ບົກບໍ່? ບົກຢູ່ບໍ່? ບົກໜ້ອຍໜຶ່ງ ກໍຝົນຕົກມາ. ໂອ້ ໄດ້ປາເດ້ຊະ? ປາກໍໄດ້ຢູ່. ອໍ ປານໄດ້ກິນ ໄດ້ບໍ່ຫຼາຍ. ເອີຍ ເນາະ. ດູດວານນີ້ບົກເບິດແລ້ວໄດ໋. ບົກເບິດບໍ່ວານນີ້? ໂດຍ. ຝົນເຊົາແລ້ວກໍດູດຕໍ່. ໄປຊື້ນ້ຳມັນມາເພີ່ມ. ຝົນມື້ເຊົ້າໄດ້ນີ້ເນາະ. ໂດຍ. ໂອ້ ຂີ້ຕົມຫຼາຍອີ່ຫຼີ. ຂີ້ຕົມບໍ່? ໂດຍ. ເປັນຢ່າງພຽງຫົວເຂົ່າ. ປາໃຫຍ່ມີບໍ່ ປາໃຫຍ່? ບໍ່ມີເລີຍ. ບໍ່ມີຕິ? ໂດຍ. ເອົາແລ້ວພີ່ນ້ອງເອີຍເນາະ ເຮັດຈັ່ງໃດຕໍ່? ຫາຢ່າມັນນີ້ຕິ ບັດນີ້ຕິ? ໂດຍ ວ່າຊິປະໄວ້ແບບນີ້ ກະວ່າບໍ່ມີປາໃຫຍ່ແລ້ວແມ່ນບໍ່? ປາຄໍ່ເຮົາມີບໍ່? ປາຄໍ່ກະໄດ້ຢູ່ ແຕ່ມັນບໍ່ມີໂຕໃຫຍ່ ມີໂຕນ້ອຍ. ໂອ້ ເອົາ ດຳໆ ຜ້າຫຍັງ. ເອີ ເອົາອອກເບິດໂລດ ສ່ຳນັ້ນແຫຼະ ເອົາອອກໄວ້ກ່ອນ ເພາະວ່າເຮົາຊິໄດ້ປ່ອຍປາໃໝ່ລົງເດ້. ໂດຍ. ມັນຈັ່ງ ຊິຍັງກະໜ້າຊິຍັງຢູ່ປາຄໍ່ ນັ້ນແຫຼະ ເພາະວ່າມັນຫຼົ່ມໂພດ. ມັນຫຼົ່ມບໍ່? ໂດຍ. ໂດຍ ໂດຍ ພີ່ນ້ອງເອີຍ ເອີຍເນາະ ຖືວ່າ ຄິດວ່າຄືເພິ່ນເວົ້າຫັ້ນແລ້ວເນາະ ໂຕໃຫຍ່ ໂຕໃຫຍ່ວ່າຊັ້ນ. ໂດຍ. ດຽວຊ່ວງເຫັນກໍວ່າໃຫຍ່ຢູ່ຕິ. ແມ່ນ. ເອີ ກະຄືວ່າຫັ້ນແຫຼະພີ່ນ້ອງເອີຍ ບົກເດີພີ່ນ້ອງເດີ ສີ່ເນາະ ສີ່ອັນ. ຫ້າຈັກເດ້ບັດນີ້. ຮະ ຫ້າຈັກພຸ້ນບໍ່? ໂດຍ. ໂອ້ ຊ່າງແກ້ວເນາະ ເອີ ມາທວງປາໄດ້ພຸ້ນເດ້ ຊ່າງແກ້ວເອີຍເນາະ ເອີ ເອີ. ຄັນກຸ້ງຫຍັງໄດ້ພໍໄດ້ຢູ່. ໄດ້ຫຼາຍຢູ່ກຸ້ງ. ແຕ່ມື້ວານນີ້ເຫັນນ້ອງສາລາໂທບອກຢູ່ ມື້ວານນີ້ເນາະ ໄປນຳນ້ອງສາລາພຸ້ນແຫຼະ ໄປນຳກັນພຸ້ນແຫຼະພີ່ນ້ອງເອີຍ ເອົາລວດເລີຍມື້ນີ້ກໍໄດ້ ຄືວ່າຫັ້ນແຫຼະ ພໍດີບໍ່ໄດ້ມາມື້ວານນີ້ ຂຶ້ນບ້ານນ້ອງເຕ້ຍເພິ່ນ ຈັດການໂລດເດີວ່າຊັ້ນຫັ້ນນະ. ໂດຍ. ຈັດການ ອັນນ່າ ດູດເລີຍ ພຸ້ນ ເຮືອນນ້ອງສາລາກໍຍັງສ່ຳນີ້ກ່ອນພີ່ນ້ອງເອີຍເນາະ ປະຕູແກ້ໄຂຊົ່ວຄາວແມ່ນບໍ່ນີ້? ເອົາໂຕນີ້ເລີຍ ເປັນຫຍັງນະຊ່າງແກ້ວເນາະ ອັດໄກ່ຊື່ບໍ່ນີ້? ປະຕູເພິ່ນເນາະ ເອົາແບບຊົ່ວຄາວກ່ອນນະ ວ່າໃດກໍໄດ້ ບໍ່ເຖິງເນາະ ພຸ້ນໄດ໋ເນາະ. ໂດຍ. ມັນບໍ່ເຖິງມັນເດ້ ມັນຕ່ຳເນາະ ໂຕນີ້ມັນຊິສັ້ນກວ່າ ໂອ້ ເນາະ ເອົາ ສະບາຍດີເດີ ສະບາຍດີ ສະບາຍດີ. ເຮີ້ຍ ໄດ້ຫຼາຍສ່ຳໃດປາວານນີ້? ດີ ປີ້ງກິນກັບໜອງ. ໂອ້ຍເນາະ ພໍດີລາດປາກບໍ່? ໂດຍ. ເອີ ກະມາອັບເດດເບິ່ງກ່ອນ. ເກັບຫາຫຼາຍ ເກັບເອົາປາຄໍ່ຍັງບໍ່ໝົດຊ້ຳ. ຍັງບໍ່ໝົດຊ້ຳ. ມັນຝົນກໍພໍຝົນຕົກມາກ່ອນ. ຕະກີ້ວ່າຈະເອົາມື້ນີ້ ນີ້ເລີຍ. ເອົ້າ ເວົ້າບໍ່ຊ່າງໄດ໋ເນາະ ເພື່ອຮອດຍາມດຳໄຮ່ດຳນານີ້ ມັນຄືໄຫຼແທ້ວ່າຊັ້ນ. ເອົາອອກອີກກ່ອນນາໄດ້ເນາະ. ໃຫ້ອີກກ່ອນເນາະ. ລອບສອງເດ້. ໂດຍ. ຢ່າງທີ່ເຮົາເວົ້າບໍ່ໄດ້ເດ້ເນາະ. ເຮົາຈະເວົ້າລົງດອກ ເບິ່ງມັນແດດ ແດດດີ ປານມັນແດດຄັກໆພຸ້ນແຫຼະ ມັນຕ້ອງມີ ໃຈໜຶ່ງມັນຕ້ອງມີແຫຼະ. ສົມມຸດວ່າຄືມັນແດດດີໆ ໂອ້ຍ ເອົາກ່ອນນະ ວ່າຊັ້ນ ນ້ຳຍັງໜ້ອຍດຽວໜຶ່ງ ວ່າຊັ້ນນະ. ເອົາອີກລອບໜຶ່ງເນາະ. ແມ່ນ ນີ້ ໂຢ ຄິດໄປເນາະ ຫາກຍັງເລິກບໍ່ນີ້ ນ້ຳຫຼາຍເຕີບບໍ່? ຍັງບໍ່ຫຼາຍດອກ. ນ້ຳປະມານພຽງຫົວເຂົ່ານີ້. ໂອ້ຍ ພໍດີ ເພື່ອໃຄກົວນ້ຳມັນຫຼາຍເດ້ເນາະ. ຈັກຫ້າຈັກເລີຍຕິ? ຫາເຄື່ອງໃສ່ ຫາເຄື່ອງໃສ່ດ້ວຍເນາະ. ມາອັບເດດເຮືອນນ້ອງໆເພິ່ນກ່ອນວ່າຊັ້ນນະ. ກໍວ່າ ຄືວ່າປະມານສອງມື້ບໍ່? ໂດຍ. ປະມານສອງມື້ທີ່ວ່າຢຸດແລ້ວແມ່ນບໍ່? ໂດຍ. ຢຸດໄວ້ວ່າຊັ້ນນະ ພີ່ນ້ອງເອີຍ. ຢຸດອັນນ່າ ໂບກກ່ອນ. ຖາມວ່າໃນເລື່ອງເຮືອນຊານເຮືອນແປ້ນ ທັງນ້ອງໆສອງຄົນເພິ່ນນີ້ກໍຍັງ ຂັ້ນຕອນຕໍ່ໄປກໍຍັງຫຼາຍຢູ່ດອກ ພີ່ນ້ອງເອີຍ. ໃນເລື່ອງຂອງທາງນ້ອງເສືອທອງນີ້ ຖ້າຫາກວ່າມີປະຕູເນາະ ໂດຍ ມີປະຕູ ຫຼືວ່າມີອັນນ່າ ຕາກະໂດນີ້ ສາມາດເນາະ ສາມາດໄດ້ເຂົ້ານອນໄດ້ເລີຍ ພີ່ນ້ອງເອີຍ. ຫຼືວ່າທາສີ ຍັງບໍ່ຫຼາຍເນາະ ຍັງ ເວົ້າຕາມຄວາມເປັນຈິງ ພີ່ນ້ອງເນາະ. ປະຕູ ແລ້ວກະກະໂລ ກະໂລ ແມ່ນ ແລ້ວກະສີ ຍັງສາມເນາະ ຍັງສາມຢ່າງຫັ້ນແຫຼະ. ຄືສີແນວນັ້ນ ພີ່ນ້ອງເອີຍ ໃນເລື່ອງເຮືອນນ້ອງເສືອທອງນັ້ນນະ ໃກ້ແລ້ວເນາະ. ໂດຍ. ນຳເອົາເຈົ້າຈັ້ນແລ້ວ ໄດ້ເນາະ. ໄດ້ຊະ ກຽມແລ້ວບໍ່ ລົງໄຮ່ລົງນາ? ກຳລັງໄປເລາະເບິ່ງໄຮ່ນາມື້ນີ້. ເລາະເບິ່ງບໍ່? ເລາະເບິ່ງ. ມີຢູ່ນ້ຳພໍຫວ່ານກ້າກັນ ພໍຫວ່ານກ້າຕິ? ໂດຍ. ນ້ຳບໍ່ໄດ້ເຄິ່ງໜອງ. ເອີ ໃຄຢູ່ເນາະ ມີໜອງໃຫ້ ພໍໄດ້ຫວ່ານ. ພໍຢູ່ ດູດກໍໜ້າຈະພໍຢູ່. ບັນຫາແຕ່ງົວນີ້ແຫຼະບາດ. ງົວ. ງົວຄົນບໍ່ທັນຜູກ. ໂອ້ ແມ່ນໆໆ ແມ່ນຢູ່ຫັ້ນແຫຼະ ເຮົາ ຢຽບແລ້ວໄປຫວ່ານກັນ. ຫວ່ານໃຫ້ງົວ ມັນຕ້ອງມີຄົນເຝົ້າເດ້ເນາະ. ໂດຍ. ຄັນຍາມປູກກ້າປູກບຸ້ງນີ້ ໂອ້ຍ ເຝົ້າຕາກ້າເດີ ເບິ່ງຕາກ້າ ຄືກັນແຫຼະ. ນີ້ກໍເບິ່ງກ່ອນ ມັນມີນ້ຳມີໃນກ່ອນເນາະ. ຝົນແຮງບໍ່ທາງບ້ານ? ແຮງ ແຮງຄືກັນ ແຮງສຸດຍອດ ຄືທົ່ວເລີຍ. ຝົນຕົກນຳມາໄຄຢູ່ດອກ ພໍຊິໄດ້ນ້ຳອັ່ງໃນຫ້ວຍແດ່ຫັ້ນນະ. ໂດຍ. ພໍຊິໄດ້ຫວ່ານກ້າຄືກັນຫັ້ນແຫຼະ. ສາຍຫ້ອງຄືນ້ຳຍັງບໍ່ໄຫຼເນາະ. ອັນນັ້ນຈັ່ງວ່າ ມັນຈຶ່ງວ່າຄື ສາຍຫ້ອງນ້ຳຍັງບໍ່ໄຫຼ ມີຢູ່ໃນໄຮ່ນາ ແຕ່ວ່ານ້ຳຍັງບໍ່ເຕັມເນາະ. ມັນເປັນແບບໃດເນາະ? ລົ້ນລົງຫ້ອງ ມັນຍັງບໍ່ລົ້ນໄຮ່ລົ້ນຄັນປານໃດເນາະ. ຍັງບໍ່ເຕັມໜອງ. ພໍດີຜູ້ໃດກໍກຳລັງເກັບນ້ຳໃນໜອງນະ. ເກັບນ້ຳໃນໜອງ ໜອງບໍ່ທັນລົ້ນ. ເຮົາວ່າຍັງບໍ່ທັນໄດ້ເຖິງດອກ ໄປເນາະ ຍັງບໍ່ເຖິງ ຍັງບໍ່ຮອດເວລາອັນນ່າ ສອນອັນນ່າ ພວກຂີ້ນ້ອຍຊ້ຳ. ແມ່ນ ຢ່າມັນຍົວະໃຈຄົນຊື່ໆນະເນາະ. ມື້ແລງແລ້ວຂຽນລົງ. ເອົາ ມື້ແລງນີ້ບໍ່? ແນ່ນອນແລ້ວ ລົງແລ້ວ ມື້ແລງນີ້ ເນາະ ແນ່ນອນເນາະ. ມັນຍັງຊິມີມື້ແດດຢູ່ເດ້ນີ້. ມີແລ້ວ ບັ້ນແດດ ບັ້ນແດດເດ້ ມັນຍັງຊິມີຢູ່ພີ່ນ້ອງເອີຍ. ພໍແລ້ວມັນຕົກ ຕົກກັບຄົນປູກມັນ. ແມ່ນ ຄົນກໍ ເລັ່ງປູກມັນແລ້ວບັດ. ແມ່ນ ຝົນຕົກຄືຍາມໄຮ່ຍາມນາແທ້ວ່າຊັ້ນ. ປີກາຍນີ້ກໍແບບນີ້ແຫຼະ ປີກາຍນີ້ພີ່ນ້ອງເອີຍ ແລ້ວປະ ແຕ່ວ່າມັນກໍຊິບໍ່ເຫິງແລ້ວວ່າເນາະ ມັນເດືອນນີ້ແຫຼະເນາະ. ແມ່ນ. ໂອ້ ເດືອນ 6 ເດືອນ 7 ອອກມາແລ້ວ ມີແຕ່ຝົນ ໜ້າຝົນແລ້ວ. ມີແຕ່ໜ້າຝົນແລ້ວບັດນີ້ ແຕ່ກໍມີ ຍັງຊິມີຊ່ວງນັ້ນຢູ່ພີ່ນ້ອງ. ເຮີ້ຍ ເນາະ ກໍເລີຍຢຸດ ແລ້ວກໍຈັກຊິວ່າຈັ່ງໃດ ມີແຕ່ຕຽມລົງໄຮ່ລົງນາ. ໂດຍ. ມີແຕ່ຕຽມລົງໄຮ່ລົງນາພີ່ນ້ອງເອີຍເນາະ. ກໍເລີຍວ່າ ທອງຈັກແລ້ວ ໄປນາພໍ່ເຖົ້າເພິ່ນເຮັດນາຫວ່ານບໍ່ປີນີ້? ນາຫວ່ານບໍ່? ບໍ່ຈັກເລີຍ. ເຮັດນາຫວ່ານເລີ່ມພໍດີເລີຍເນາະ. ພໍດີແລ້ວ ອັນນີ້ກໍຟັງເບິ່ງ ໃຜຄາດຫວ່ານໄດ້ແລ້ວ ນາຫວ່ານ ກໍຊິຫວ່ານຄືກັນແຫຼະປີນີ້ ຫວ່ານຢູ່ເປັນທົ່ງໜຶ່ງ. ຫວ່ານເນາະ ຫວ່ານທົ່ງໜຶ່ງ ສະບາຍ. ປີກາຍນີ້ກໍພໍໄດ້ຢູ່ປີກາຍນີ້ໄດ໋. ຫວ່ານມັນ ແຕ່ຫວ່ານທົ່ງດຽວໜຶ່ງດອກ ຄຳທົ່ງນີ້ເຮົາມັນ ໄຮ່ນາເຮົາມັນເປັນໄຮ່ນາບໍ່ໃຫຍ່ແລ້ວ ເຮົາຫວ່ານບໍ່ໄດ້ ມັນມີຫຍ້າ ມັນບໍ່ເລິກຫັ້ນນະ ວ່າແລ້ວກໍໄດ້ ມັນບໍ່ເປັນນ້ຳອັ່ງ. ແຕ່ກີ້ກໍວ່ານາເຈົ້າຂອງແຫຼະ ທີ່ວ່າຕ່ຳກວ່າໝູ່ ບັດພໍປັດຈຸບັນນີ້ເຂົາເຈົ້າມີເງິນ ບັດເຂົາເຈົ້າຍັງຫຼຸດເປັນແຮ່ງໃຫຍ່ ບັດແຮ່ງຕ່ຳກວ່າເຮົາບາດ ແຮ່ງຕ່ຳກວ່າຫຼຸດຂອງເຮົາອີກເນາະ. ແມ່ນ ໂອ້ຍ ແຕ່ກີ້ນາເຈົ້າຂອງເປັນນາຕ່ຳກວ່າໝູ່ນະ ເຂົາມີເງິນເຂົາເຈົ້າຫຼຸດເຂົ້າ ຫຼຸດເຂົ້າເບິດເອີຍ ນ້ຳກໍໄຫຼລົງໄປໄຮ່ນາເຂົາ. ຄັກໄດ໋ເນາະ ປັບເຮັດໄຮ່ໃຫຍ່. ແມ່ນ ເຮັດນາລົກ. ແມ່ນ ຢາກເຮັດຢູ່ ບໍ່ຢູ່ເພງຄັບ. ແມ່ນ ຢູ່ນີ້ ໂອ້ຍ ແມ່ນໄດ້ເຮັດ ບໍ່ໄດ້ ຢາກເຮັດຢູ່ຈັກສອງສາມໄຮ່. ເທົ່າໃດ ໄດ້ສາມໄຮ່ກໍເປັນ 20,000 ເນາະ. ໂອ້ຍ 20,000 ກວ່າ. ແມ່ນ ແມ່ນ ເຫັນບໍ່ ຄືນ້ອງຈ້ອຍ 20,000 ກວ່າ. 20,000 ພຸ້ນຕິ? 20,000. ປາດ ບໍ່ທຳມະດາເດ້ເນາະ. ເອົາ ພຸ້ນແຫຼະ ດຽວຄືວ່າແຫຼະພີ່ນ້ອງເອີຍ ມາອັບເດດເບິ່ງກ່ອນວ່າຊັ້ນ ຄຸຍກັນໄປນີ້ແຫຼະພີ່ນ້ອງເອີຍ. ຍາມໄຮ່ຍາມນາ ອີກບໍ່ເຫິງດອກນີ້ເນາະ ບໍ່ເກີນສອງມື້ເນາະ. ແມ່ນ ໂດຍ ບໍ່ເກີນ ສອງມື້ໜ້າຈະແລ້ວຢູ່. ບໍ່ເກີນສອງມື້ໜ້າຈະແລ້ວ. ຕ້ອງແລ້ວສອງມື້ ສີ່ຝາເດ້. ສີ່ຝາເນາະ. ຍັງສີ່ຝາ. ພຸ້ນທາງໃດ ອົດບໍ່ໄດ້ເນາະ ອັນນີ້ເນາະ ຝົນຕົກມາແລ້ວອົດບໍ່ໄດ້ຫວາ. ຫວ່ານກ້າຕິ ຕຽມຕົວຫວ່ານກ້າໂລດນີ້ເນາະ. ເບິ່ງ ເບິ່ງ ພີ່ນ້ອງເອີຍເນາະ ເວົ້າກັບນ້ອງເພິ່ນໄວ້ວ່າດູດໂລດ ອັນນັ້ນນະ ດຽວອ້າຍຊິຊ່ອຍອັນນ່າ ຄ່ານ້ຳມັນວ່າຊະ ຈັກ 200,000 ດູດພໍອັນນ່າ ໃຫ້ເຫັນຫັ້ນແລ້ວເນາະ ມັນເປັນແນວໃດວ່າຊັ້ນຫັ້ນນະ. ອັນລ້າງໜອງໃຫ້ຊະ ບໍ່ໄດ້ກໍໄດ້. ເບິ່ງ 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 ຈັກ 200,000 ພໍໄດ້ຄ່ານ້ຳມັນ ພໍເອົາໝູ່ມາລູດຫຼາຍ. ເອົານ້ອງເດີ ເອົາເວົ້າກັບນ້ອງຊາຍຫຼ້າ ແຕ່ວ່າໃຫ້ທາງນ້ອງຊາຍຫຼ້າເດີ. ໂອເຄເນາະ ກະ ຄືວ່າຫັ້ນແຫຼະພີ່ນ້ອງເອີຍ. ຊ່ວຍໆໄປ ເຖິງບໍ່ໄດ້ປາກະຢ່າເນາະ. ເອົ້າ ບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ. ມັນບໍ່ມີເດ້ຊະເດ້. ມັນບໍ່ມີ ຖ້າມັນມີກະເອົາພີ່ນ້ອງ ມັນບໍ່ມີກະຢ່າ. ເກັບປາຂຶ້ນມາ ເຮົາວ່າປັນແມ່ວ່າ ເກັບ ບໍ່ຈັກໄດ້ປັນ ມີແຕ່ເກັບ ເກັບແມ່ ຜູ້ໃດຢາກໄດ້ຕົວໃດເກັບເອົາໂລດ. ເຂົາເຈົ້າເກງໃຈ ເກັບເອົາເບິດໂຕຜູ້ສອງ. ມັນບໍ່ຫຼາຍ. ໂອ້ຍ ຈັກຫ້າເຄື່ອງເນາະ ຫ້າເຄື່ອງເກັບຜູ້ໂຕຜູ້ສອງເທົ່ານັ້ນແລ້ວ. ບໍ່ເປັນຫຍັງດອກ ບໍ່ເປັນຫຍັງດອກເນາະ. ມີແຕ່ລ້າງອີກຫັ້ນແຫຼະ ໃຫ້ມັນນັ້ນ ກໍມັນກະເທີນເດ້ ມັນໃກ້ເດ້ ລ້າງໃຫ້ມັນຄັກໆ ຢ້ານວ່າເອົາ ຈັກເອົາປາລົງຊິດອກວ່າ. ບໍ່ໄດ້ເອົາປາລົງ. ປ່ອຍໃໝ່ ປ່ອຍໃໝ່. ຊ່ວງນັ້ນເຈົ້າຂອງບໍ່ຢູ່ເລີຍ. ຄິດວ່າຊິປ່ອຍໃໝ່ ແລ້ວມັນຢູ່ປະຈຳເລີຍ. ພໍໄດ້ກິນບັດ. ຕະກີ້ຍັນມີຄົນ ສົງໄສມີຄົນໃສ່ເດັກແຫໃສ່ມອງກິນເລີຍ. ໂອ້ຍ ຕອນເອົາອີ່ແມ່ໄປໂຮງໝໍ ໂອ້ ເຮົາອອກມານະ ເຮົາຍັງເຕະມອງເຂົາ. ມອງກັນ. ມີແຕ່ເຮົາຢູ່ປະຈຳນີ້ເດ້ ປ່ອຍຫຼາຍກໍບໍ່ເປັນຫຍັງດອກ ມັນນ້ຳມັນບໍ່ໄດ້ບົກຢູ່ແລ້ວ. ນ້ຳມັນບໍ່ໄດ້ບົກ. ປາລ້ຽງເຮົາໄດ້ຢູ່ບໍ່? ປາລ້ຽງໄດ້ປະມານ 10 ໂຕ. ໂຕໃຫຍ່ຢູ່ບໍ່ປາລ້ຽງ? ປາມື ປາປາກ ມີແຕ່ປາປາກ. ອໍ ປາຕະພຽນນັ້ນແຫຼະ. ປານັ້ນ ປາໃນ ປາເຫຼືອງແດງມັນບໍ່ເຫັນ. ເພາະມັນຖືກແຫງ່າຍເດ້ປາ. ບັດຖືກແຫໄປນຳເນາະ. ເວລາເຂົາອັນຝັງນະ ເອົາປວກເອົາຫຍັງມາຝັງໄວ້ນະ. ອໍ ເຂົາມາຕຶກກາງຄືນ ມັນ ໄປເອົາຊະ ເອົາຕົວນັ້ນຊະຕິ. ມັນ ມັນບໍ່ຫຼັກ ໄດ້ໄວ. ເບິດໄປນຳຕົວນັ້ນເນາະ. ເບິດໄປນຳ. ອໍ ໃຄດອກ ບໍ່ມີນັ້ນດອກ ບັດນີ້ເຮົາມາຢູ່ໃກ້ແລ້ວ. ແມ່ນ ເຮົາມາຢູ່ໃກ້ແລ້ວສຳບາຍ ປ່ອຍຫຼາຍກໍໄດ້. ແມ່ນ ເຮົາມາຢູ່ໃກ້ເດ້. ແລ້ວຊັ້ນມີແຕ່ດຽວຊິໄປເຮືອນນ້ອງດາວເພິ່ນກ່ອນເນາະ. ໂດຍ. ມີແຕ່ວ່າ ອັນນີ້ກໍມາຖ່າຍຄລິບໃຫ້ກັບທາງອັນນ່າ FC ໄດ້ເບິ່ງໄດ້ຊົມເດີພີ່ນ້ອງເດີ. ນ້ອງຊະດາເປັນຈັ່ງໃດ ໄຄແດ່ລະບໍ່? ໄຄແດ່. ເປັນໄຂ້ເປັນໜາວ ບໍ່ໄດ້ຖ່າຍຄລິບລົງເລີຍເນາະ. ໂດຍ. ຢຸດຖ່າຍຄລິບຫຼາຍມື້. ຢຸດຖ່າຍຄລິບຫຼາຍມື້. ອັບເດດເຮືອນຊານລ້ານແປ້ນ ກໍຖືວ່າ ລົມໝົດບັ້ງໜຶ່ງ. ຢານີ້ເນາະ ຫ້າຫົກເຂັມໝົດແລ້ວຢາ. ເກືອບ ເຮົາກໍໄດ້ ເກືອບຊິມົວໆ ເກືອບຊິມົວໆ ບໍ່ລອດເນາະ. ໄຄແດ່ ໄຄແດ່ແຕ່ຢາ ສັກຢາເຂັມໜຶ່ງກັບກິນຢານຳແດ່ ກໍຊິວ່າ. ພຸ້ນ ເອົາ ກຽມພ້ອມ ແລ້ວກໍຈົ່ມແລ້ວບັດນີ້. ອ້າວ ວ່າຊັ້ນ ກ້າຂ້ອຍຊິໄປເບິດແລ້ວບັດນີ້ ບໍ່ມີຝົນບາ. ພຸ້ນ ກຽມພ້ອມ ກຽມພ້ອມ. ພຸ້ນໄດ້ຊະ ດຽວຊິໄປເຮືອນນ້ອງດາວກ່ອນເດີ. ມີແຕ່ວ່າພຸ້ນ ບັດມີງົບເຮົາຈຶ່ງວ່າກັນເນາະ. ໃນເລື່ອງການເຮັດກໍໄດ້ ຍັງຫຼາຍຢ່າງພໍສົມຄວນຢູ່ພີ່ນ້ອງເອີຍ. ເຮືອນນ້ອງໆເພິ່ນເດີເນາະ. ທັງນ້ອງໄຊຫຼ້ານີ້ມີໜຶ່ງ ສອງ ຫ້າເນາະ ຫ້າປ່ອງແມ່ນບໍ່? ຫ້າໃບເນາະ ຫ້າໃບ. ມີສີກັບອັນນ່າ ບໍ່ ຂໍອະນຸຍາດຄຳວ່າມັນອີງຕາມນັ້ນເນາະ ສີຕາກະໂລກັບອັນນ່າປະຕູຫັ້ນແຫຼະເນາະ. ໜຶ່ງ ສອງ ສາມຢ່າງເນາະ. ທາງນ້ອງເພິ່ນກໍຄືກັນເນາະ. ໃກ້ແລ້ວເດ້ພີ່ນ້ອງເນາະ ນຳມື້ເຈີຈັນກັນເຂົ້າມາໄດ້ ທາງນ້ອງສີທອງກໍໃກ້ຊິໄດ້ນອນແລ້ວ ນອນພັງຝົນຕົກດິນເນາະ ຍາມເດືອນ 9 ເດືອນ 10 ເນາະ. ໂດຍໆ ຄືຊິອັນນ່າ ໃກ້ຊິໄດ້ຂຶ້ນນອນແລ້ວພີ່ນ້ອງເອີຍ. ມີແຕ່ວ່າພຸ້ນແຫຼະ ດຽວມື້ໃໝ່ຊິເຂົ້າມາອີກເດີເນາະ. ບືນໄປທາງໃດ? ບືນໄປພຸ້ນເນາະ ບືນນີ້ເນາະ. ມີວຽກມີງານກໍມາບຸກພີ້ຕໍ່ເນາະ. ມີວຽກຈັ່ງຂຶ້ນມາ. ບໍ່ຍາກດອກພີ່ນ້ອງເອີຍເນາະ. ດຽວຊ່າງແກ້ວເພິ່ນຄຸຍກັນ. ພຸ້ນແຫຼະ ມື້ໜ້າພຸ້ນແຫຼະຊິໄດ້ມາເດີຊ່າງແກ້ວເດີ. ໂອເຄ ມາ ສະບາຍດີ ສະບາຍດີ ໄປເນາະ. ຄືຊິປະມານນີ້ແຫຼະພີ່ນ້ອງເອີຍ ທາງບໍ່ຈິດເອງກໍດຽວຊິເຂົ້າໄປຫາທາງນ້ອງດາວເພິ່ນກ່ອນເດີພີ່ນ້ອງເດີ. ເປັນຈັ່ງໃດກໍໄດ້ ເບິ່ງຊົມບັນຍາກາດໄປນຳກັນ. ກະນ້ຳໜອງເນາະ ບົກແລ້ວວ່າຊັ້ນເນາະ ຝົນຕົກລົງມາໃສ່ອີກວ່າຊັ້ນ. ໂອ້ຍ ກໍເລີຍຍັງເອົາປາບໍ່ທັນເບິດປານໃດວ່າຊັ້ນຫັ້ນນະພີ່ນ້ອງເອີຍ. ໄປຊັ້ນພີ່ນ້ອງ FC ທຸກໆທ່ານເນາະ ມື້ນີ້ວັນນີ້ທາງບໍ່ຈິດເອງກໍຊິໄດ້ຈົບຄລິບກ່ອນ. ຜິດພາດປະການໃດ ກາບຂໍໂທດຂໍອະໄພ FC ຫຼາຍໆເດີພີ່ນ້ອງເດີເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີເນາະ.